ສຳລັບນ້ອງປຸກກີ້ນີ້ ມາເປີດໃຈຈັ່ງຊີ້ ຄືຢາກໄດ້ສະເພາະແຄ່ຄົນຄຸຍຊື່ໆບໍ່ ຫຼືວ່າຢາກໄດ້ຄົນສ້າງສາ ແມ່ນວ່າ ສ້າງສາ ສ້າງສາ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຂອງບ່າວສີລາດໝົດສູ່ຄູ່ສູ່ຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລາດຄືເກົ່າທຸກຄົນເນາະ. ຊຶ່ງມາພົບມາພໍ້ກັບບ່າວສີລາດໃນມື້ນີ້ ທາງບ່າວສີລາດກໍພາສາວໂສດໜ້າໃໝ່ເນາະ ມາໃຫ້ FC ໄດ້ຮັບຟັງ ແລ້ວກໍໄດ້ຮັບຊົມໄປນຳກັນອີກທຸກຄົນມື້ນີ້ເນາະ. ເປັນສາວໂສດທີ່ແບບວ່າຍັງບໍ່ທັນເຄີຍຜ່ານການແຕ່ງງານ ຫຼືວ່າຍັງບໍ່ທັນເຄີຍແບບມີຄອບຄົວມາກ່ອນເນາະ. ເປັນສາວໂສດແບບກຳລັງຂຶ້ນທຸກຄົນວ່າຊັ້ນເນາະ ສາວໄວກຳລັງຂຶ້ນວ່າຊັ້ນຊະເນາະ. ຊຶ່ງສາວໂສດຜູ້ນີ້ກໍໜ້າຕາກໍຖືວ່າເປັນຕາຮັກເປັນຕາແພງທຸກຄົນເນາະ. ໜ້າຕາແບບອອກບ້ານໆນະທຸກຄົນເນາະ ອາດຈະຖືກໃຈໜຸ່ມໆຫຼາຍໆຄົນຫັ້ນແຫຼະເນາະ. ແຕ່ວ່າສາວໂສດຄົນນີ້ກໍອາຍຸກໍຊິປະມານ 10 ກວ່າໆ 10 ປາຍໆນີ້ທຸກຄົນເນາະ ແຕ່ບໍ່ຮູ້ວ່າ 10 ເທົ່າໃດເນາະ. ດຽວເຮົາກໍຊິໄດ້ເຂົ້າໄປໂອ້ໄປລົມກັບເພິ່ນຕໍ່ຫັ້ນແຫຼະເນາະ. ໄປ ກະບໍ່ໃຫ້ເປັນການຊ້າເສຍເວລາ ເພື່ອວ່າພໍ່ແມ່ພີ່ນ້ອງເນາະ ຫຼືວ່າ FC ໜຸ່ມໂສດຫຼາຍໆຄົນຢາກຮູ້ຈັກກັບສາວໂສດໜ້າໃໝ່ຂອງເຮົາຄົນນີ້ ກໍມີແຕ່ວ່າທາງບ່າວສີລາດນີ້ຈະພາເຂົ້າໄປໂອ້ລົມ ແລ້ວກໍສຳພາດ ຊິໄດ້ຮູ້ໄປພ້ອມໆກັນເລີຍທຸກຄົນເນາະ. ໄປ ເຂົ້າໄປຫາກັນເລີຍທຸກຄົນເນາະ. ມື້ນີ້ກໍມາເຈີກັບສາວໂສດໜ້າໃໝ່ ໜ້າໃສໄວກຳລັງຂຶ້ນເນາະ. ໂດຍ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂອ້ໂຕ ມາມື້ນີ້ກໍລຸກແບບ ກ່ອນອື່ນກໍຊິຂໍອະນຸຍາດຖາມຊື່ ມີຊື່ວ່າຈັ່ງໃດເນາະນ້ອງຫຼ້າ? ປຸກກີ້ບໍ? ນ້ອງປຸກກີ້ອາຍຸຈັກປີແລ້ວ? ອາຍຸ 17 ປີ. ອາຍຸ 17 ປີນີ້ ອອກໂຮງຮຽນແລ້ວບໍ່ ຫຼືວ່າຍັງຮຽນຢູ່ນີ້? ອອກແລ້ວ. ໂອ້ ອອກດົນແລ້ວ. ດົນແລ້ວ. ຮຽນຮອດໃສ ນ້ອງຮຽນ? ມ.3. ຮຽນ ມ.3 ແລ້ວອອກ. ຄືບໍ່ຮຽນຕໍ່ນ້ອງຫຼ້າ ເປັນໃດຄືວ່າບໍ່ຮຽນຕໍ່ນີ້? ອອກໄປຫາເງິນ. ໂອ້ ອອກມາຫາເງິນແລ້ວ. ໂດຍ. ໂອ້ ໂດຍ ໂດຍ ຄືນ້ອງເພິ່ນອອກມາຫາເງິນທຸກຄົນເນາະ. ແຕ່ວ່າມື້ນີ້ຈັ່ງໃດ ອອກມາຫາຄູ່ບໍ່? ອອກຫາຜູ້ບ່າວບໍ່ລອບນີ້? ໂດຍ. ຄືນ້ອງນີ້ເປັນສາວໂສດເນາະ. ທີ່ຜ່ານມານີ້ເຄີຍລົມຜູ້ບ່າວທາງໃດຢູ່ບໍ່ນີ້? ເຄີຍ. ເຄີຍລົມຜູ້ບ່າວທາງໃດນ້ອງຫຼ້າ? ແຖວລາວເຮົານີ້ບໍ່? ໂດຍ. ປັດຈຸບັນນີ້ຍັງຄຸຍຢູ່ບໍ່ ຫຼືວ່າຢ່າແລ້ວ? ຢ່າແລ້ວ. ໂອ້ ແລ້ວຢາກຖາມວ່ານ້ອງນີ້ໂສດມາດົນແລ້ວບໍ່? ດົນແລ້ວ 2 ປີນີ້. 2 ປີນີ້. ໂອ້ ແລ້ວເປັນຈັ່ງໃດມື້ນີ້ຄືວ່າອອກມາຫາຄູ່ນ້ອງຫຼ້າ? ຫຶ? ຢາກມີຄົນຄຸຍບໍ່? ໂດຍ. ຢູ່ຜູ້ດຽວແລ້ວບໍ່ມີຄົນລົມແລ້ວມັນເຫງົາບໍ່? ກໍເລີຍມາເປີດໂອກາດໃຫ້ຕົວເອງເນາະ ໄດ້ລອງສຶກສາກັບໜຸ່ມໂສດຫຼາຍໆຄົນເນາະ ໂດຍ ທີ່ເພິ່ນຕ້ອງການຫາຄູ່ເນາະ. ສຳລັບນ້ອງປຸກກີ້ນີ້ ມາເປີດໃຈຈັ່ງຊີ້ ຄືຢາກໄດ້ສະເພາະແຄ່ຄົນຄຸຍຊື່ໆບໍ່ ຫຼືວ່າຢາກໄດ້ຄົນສ້າງສາ ແມ່ນວ່າ ສ້າງສາ ສ້າງສາເລີຍເນາະ. ໂອ້ ຖ້າແບບວ່າ ຖ້າມີຄົນເຂົ້າມາຄຸຍເນາະ ເຂົ້າມາຮູ້ຈັກແລ້ວນີ້ ຖ້າເກີດວ່າຄຸຍມັກຮັກກັນນີ້ ກໍສາມາດສ້າງຄອບຄົວໄດ້ເລີຍແມ່ນບໍ່ນີ້? ໂດຍ. ນ້ອງປຸກກີ້ນີ້ເປັນລູກຄົນທີເທົ່າໃດຂອງພໍ່ຂອງແມ່ນີ້? ລູກຫຼ້າ. ລູກສາວຫຼ້າ. ໂອ້ ມີເອື້ອຍຈັກຄົນ ອ້າຍຈັກຄົນນີ້? ອ້າຍສອງ ເອື້ອຍສອງ. ເພິ່ນໄດ້ສ້າງຄອບຄົວເບິດແລ້ວ? ໂດຍ. ໂອ້ ບັດນີ້ກໍເຖິງຄິວລູກສາວຫຼ້າເພິ່ນເນາະ. ລູກສາວຫຼ້ານີ້ ຖ້າສ້າງຄອບຄົວນີ້ນ້ອງຫຼ້າ ຈະສາມາດອອກເຮືອນອອກຊານໄດ້ຢູ່ບໍ່ນີ້? ໄດ້. ໂອ້ ໃຜຢູ່ນຳພໍ່ນຳແມ່? ຫຶ? ຜູ້ໃດຢູ່ນຳພໍ່ນຳແມ່ ຊິຢູ່ລ້ຽງພໍ່ລ້ຽງແມ່ນີ້? ອ້າຍກັບເອື້ອຍຢູ່ນຳ. ໂອ້ ນ້ອງກໍເລີຍມີສິດແບບອອກເຮືອນໄດ້ແມ່ນບໍ່ນີ້? ໂດຍ. ແລະໃນການສ້າງຄອບຄົວເນາະຂອງນ້ອງນີ້ ການທີ່ນ້ອງຢາກມີຄູ່ຊີວິດເນາະ ນ້ອງຊິຈຳກັດອາຍຸຫຼາຍປານໃດນ້ອງຫຼ້າ? 50. 50 ລົງມາບໍ່? ໂດຍ. ໂອ້ ຄວາມຮູ້ສຶກມັກຜູ້ບ່າວລຸ້ນໃຫຍ່ເປັນຍ້ອນຫຍັງນ້ອງຫຼ້າ? ເຂົາດູແລເຮົາໄດ້. ໂອ້ ແບບວ່າເຂົາໜ້າຈະດູແລເຮົາໄດ້ແມ່ນບໍ່? ໂດຍ. ເພາະວ່າໜຶ່ງມາເພິ່ນເປັນຜູ້ໃຫຍ່ກວ່າເຮົາ ໂດຍ ຄວາມຮູ້ເພິ່ນກໍອາດຈະຫຼາຍກວ່າເຮົາແມ່ນບໍ່? ໂດຍ. ອາຍຸ 50 ຄືນ້ອງນີ້ບໍ່ເຄີຍມີຄອບຄົວມາກ່ອນບໍ່? ບໍ່. ຍັງບໍ່ທັນເຄີຍເນາະ ເຄີຍລົມແຕ່ຜູ້ບ່າວ. ແລະຖ້າເກີດຄົນຄົນນັ້ນເນາະ ຄົນທີ່ຊິເຂົ້າມາລົມນ້ອງນີ້ ເພິ່ນອາດຈະເຄີຍມີປະສົບການ ແບບວ່າເຄີຍມີລູກມີເມຍ ຫຼືອາດຈະມີລູກຕິດຈັ່ງຊີ້ນະ. ນ້ອງກະພໍຊິເປີດໂອກາດໃຫ້ເພິ່ນເຂົ້າມາທຳຄວາມຮູ້ຈັກກັບນ້ອງໄດ້ບໍ່? ໄດ້. ກະບໍ່ໄດ້ມີບັນຫາເນາະ? ໂດຍ. ຊິເປັນລູກຕິດພໍ່ຮ້າງພໍ່ໝ້າຍຫຍັງກະຄຸຍໄດ້ເນາະ? ແລະໃນການຄຸຍເດ້ນ້ອງຫຼ້າ ໃນການຄຸຍນີ້ ນ້ອງຊິໃຊ້ເວລາດົນບໍ່ ກ່ອນເພື່ອນ້ອງຈະຕັດສິນໃຈວ່າຜູ້ຊາຍຄົນນີ້ນີ້ຊິເຂົ້າມາຢູ່ໃນຊີວິດຂອງເຮົານີ້? ປີໜຶ່ງ. ສັກປະມານປີໜຶ່ງບໍ່? ໂດຍ. ໂອ້ ບໍ່ດົນໄປບໍ່ ປີໜຶ່ງ? ອັນນີ້ຄືລະບຸວ່າປະມານປີໜຶ່ງເນາະ. ເອົາ ຖ້າເຈີໄວກວ່ານີ້ເດ້ນ້ອງຫຼ້າ ຮອດບໍ່ປີນີ້? ກໍບໍ່ແນ່ແຫຼະຕິເນາະ. ບາງທີຜູ້ທີ່ເຂົ້າມາຫານ້ອງ ເພິ່ນມີຄວາມພ້ອມ ແລ້ວກໍທີ່ຈະດູແລນ້ອງເນາະ ນ້ອງກໍອາດຈະຄວ້າໂອກາດນີ້ໄວ້ນ້ອງຫຼ້າເນາະ. ໂດຍ. ຄືນ້ອງນີ້ຈັ່ງໃດ ອອກຮຽນເພື່ອມາຫາເງິນແມ່ນບໍ່? ໂດຍ. ໃນການຫາເງິນຂອງນ້ອງນີ້ ນ້ອງມີຈຸດປະສົງຂອງນ້ອງຄືຫຍັງນ້ອງຫຼ້າ? ຫາເງິນມາລ້ຽງພໍ່ແມ່. ຫາເງິນລ້ຽງພໍ່ລ້ຽງແມ່. ໂດຍ. ໂອ້ ຢ້ານວ່າມີແນວຢາກໄດ້ເປັນຂອງຕົວເອງຍັງບໍ່ທັນມີບໍ່? ຍັງ. ຕອນນີ້ຢາກຫາລ້ຽງພໍ່ລ້ຽງແມ່ກ່ອນ. ຂໍອະນຸຍາດ ພໍ່ແມ່ອາຍຸຫຼາຍປານໃດແລ້ວນ້ອງຫຼ້າ? ພໍ່ 51 ແມ່ 46. ໂອ້ ຖືວ່າເພິ່ນກໍອາຍຸເພິ່ນກໍຫຼາຍພໍສົມຄວນເນາະ. ເຮັດໄຮ່ເຮັດນາຢູ່ບໍ່? ເຮັດ. ເຮັດແລ້ວແຫຼະປີນີ້? ຫາກະແລ້ວຫວ່າງສອງສາມມື້. ເອົາ ເປັນໃດເຂົ້ານ້ຳຊຳປາແຕ່ລະປີ ກຸ້ມກິນຢູ່ບໍ່? ກຸ້ມ. ກຸ້ມກິນຢູ່ເນາະ. ໂດຍ. ທຸກມື້ເດ້ ໃນເຮືອນໃນຊານນ້ອງນີ້ ມັນຂາດແຄນເລື່ອງຫຍັງແດ່ນ້ອງຫຼ້າ? ກະເລື່ອງຫຼັງຄາຄືກັນແຫຼະ. ຫຼັງຄາເຮືອນເປັນແນວໃດ? ມັນຮົ່ວ. ເວລາຝົນຕົກນີ້ ນ້ຳຍ້ອຍປັບໆໂລດບໍ່? ໂດຍ. ໂອ້ ຮົ່ວແຮງແທ້. ກະບໍ່ປານໃດ. ໂອ້ ຄືບໍ່ສ້ອມ ຄືບໍ່ແປງນ້ອງຫຼ້າ? ຍັງຫາເງິນຢູ່. ຍັງຫາເງິນຢູ່ ຫາເງິນຍັງບໍ່ທັນໄດ້. ໂອ້ ປັດຈຸບັນນີ້ນ້ອງຫາເງິນ ນ້ອງເຮັດວຽກງານຫຍັງທຸກມື້ນີ້? ຍັງບໍ່ໄດ້ເຮັດ ຫາກະແລ້ວດຳນາ. ໂອ້ ກະວ່າແລ້ວດຳນານີ້ ຊິໄປຫາເງິນນີ້ໃນສ່ວນໃດນ້ອງຫຼ້າ? ເຮັດງານຫຍັງ? ຢູ່ໂຮງງານຕັດຫຍິບ. ຊິໄປເຮັດງານຢູ່ໂຮງງານຕັດຫຍິບບໍ່? ໂດຍ. ເຄີຍເຮັດແລ້ວບໍ່? ຍັງ. ໂອ້ ແຕ່ວ່າເຄີຍເຫັນເຂົາເຈົ້າເຮັດແລ້ວ ຈະໄປລອງເບິ່ງບໍ່ນີ້? ໂດຍ. ໂອ້ ເງິນເດືອນຫຼາຍປານໃດໂຮງງານຕັດຫຍິບ? ສອງສາມລ້ານ. ສອງສາມລ້ານ. ໂອ້ ຖືກະຢູ່ໃນບ້ານເຮົາເນາະ ກໍຖືວ່າໂອເຄຢູ່ເນາະ. ໂດຍ. ໜຶ່ງມາເຮົາກໍໄດ້ມານອນເຮືອນນອນຊານເຮົາເນາະ. ນ້ອງເຄີຍລົງໄທບໍ່? ບໍ່. ຄິດຢາກລົງຢູ່ບໍ່? ຄິດວ່າ ຖ້າມີໂອກາດກະຢາກລົງຢູ່. ຈຸດປະສົງຢາກລົງຫາເງິນບໍ່ ຫຼືວ່າຢາກລົງໄປທ່ຽວ? ໄປທ່ຽວ. ຢາກລົງໄປທ່ຽວ ບໍ່ເຄີຍໄປທ່ຽວຈັກເທື່ອແມ່ນບໍ່? ໂອ້ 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 ແຕ່ວ່າເລື່ອງການໄປທ່ຽວ ຖ້າເກີດວ່າເນາະ ມີ FC ຜູ້ບ່າວ ຫຼືວ່າຜູ້ໃຫຍ່ໃຈດີເນາະ ເຫັນແບບນ້ອງເວົ້າມາຈັ່ງຊີ້ ຖ້າມີໂອກາດຢາກລອງໄປທ່ຽວເບິ່ງ ຖ້າວ່າເພິ່ນຈະຊວນນ້ອງໄປ ນ້ອງຊິໄປບໍ່? ໄປ. ໄປ. ມີບັດມີຫຍັງຮຽບຮ້ອຍແລ້ວບໍ່? ຍັງ. ໂອ້ ຍັງຄາບັດອີກ. ຖ້າວ່າໄປທ່ຽວ ຖ້າວ່າຈະຢູ່ຫຼາຍມື້ຕ້ອງເຮັດບັດເນາະ ຫຼືວ່າຢາກໄປມື້ໜຶ່ງສັກມື້ນີ້ກໍເຮັດບັດຂາວໄປເນາະ. ໂດຍ. ໂອ້ ແຕ່ນ້ອງເຄີຍໄປແທ້ບໍ່ ຖ້າວ່າມີຜູ້ຊວນໄປນີ້? ໄປ. ໄປດ່ຽວເລີຍບໍ່ ຫຼືວ່າແນວໃດ? ເອົາໝູ່ໄປນຳ. ເອົາໝູ່ໄປນຳ ຍັງວ່າຢາກລຸຍດ່ຽວໂລດ. ຢ່າງໜ້ອຍຄັ້ງແລກນ້ອງຫຼ້າເນາະ. ໂດຍ. ຖ້າວ່າໄປທ່ຽວອີ່ຫຼີກໍຢາກໃຫ້ມີໝູ່ ຫຼືວ່າມີອ້າຍນ້ອງຢູ່ໃນເຮືອນໄປນຳເນາະ. ໂດຍ. ແລ້ວໃນເລື່ອງການຫາຄູ່ຂອງນ້ອງນີ້ນະ ແບບຜູ້ຊາຍເນາະ ແນ່ນອນມັນກໍຕ້ອງມີຫຼາຍຮູບແບບ ມີຫຼາຍສະໄຕຫັ້ນນະ ແຕ່ວ່ານ້ອງນີ້ໃນຄວາມສ່ວນໂຕນີ້ມັກແບບໃດນ້ອງຫຼ້າ? ມັກຜູ້ນິໄສດີ. ມັກຜູ້ນິໄສດີ. ໂດຍ. ໃນເລື່ອງນິໄສດີ ແຕ່ວ່າບຸກຄະລິກແບບໜ້າຕາເດ້ນ້ອງຫຼ້າ? ບໍ່ຕິ. ບໍ່ເປັນຫຍັງແມ່ນບໍ່? ໂດຍ. ແນວໃດກໍໄດ້ຈັງຫວະເນາະ. ແຕ່ຫຼັກຄືນິໄສດີ. ໂອ້ ດຽວທາງບ່າວຊິຂໍຖາມໄປທີລະຂໍ້ເນາະ. ໜຶ່ງ ຜູ້ຊາຍມັນຕ້ອງມີຢູ່ແລ້ວເນາະ ໜຶ່ງມານີ້ ລາຍ ລົມໄດ້ບໍ່? ໄດ້. ກິນເຫຼົ້າ? ໄດ້. ສູບຢາ? ໄດ້. ໄດ້ອີກ. ໄດ້ເບິດ. ໂອ້ ໄດ້ເບິດ. ຄົນມັກຫຼິ້ນມັກທ່ຽວເດ້ນ້ອງຫຼ້າ? ບໍ່ປານໃດເລື່ອງນີ້. ບໍ່ປານໃດເນາະ. ແນ່ນອນ ຖ້າວ່າມັກຫຼິ້ນມັກທ່ຽວນີ້ ມັນຊິມີບັນຫາໃນເລື່ອງຄອບຄົວນ້ອງຫຼ້າເນາະ. ຫຼິ້ນທ່ຽວເກີນໄປ ຫຼືວ່າຖ້າຫຼິ້ນນຳກັນນີ້ກໍວ່າໄປຢ່າງ. ປົກກະຕິນ້ອງເປັນຄົນມັກຫຼິ້ນມັກທ່ຽວຢູ່ບໍ່? ມັກໄປຢູ່ບໍ່? ຕອນນັ້ນກໍໄປຢູ່ ແຕ່ດຽວນີ້ບໍ່ໄປ. ດຽວນີ້ບໍ່ຄ່ອຍໄປແລ້ວ. ໂອ້ ເອີ້ນວ່າໄປຫຍັງ? ໄປຫາຮຽນຮູ້ ຫາປະສົບການແມ່ນບໍ່? ພໍຮູ້ແລ້ວກໍບໍ່ໄປ. ເປັນແນວໃດນ້ອງຫຼ້າ? ມັນບໍ່ມ່ວນບໍ່ ຫຼືມັນບໍ່ດີ? ມັນບໍ່ດີ. ມັນບໍ່ດີ. ສະແດງວ່າຖືກບອກສອນມາບໍ່ຈັກນີ້. ແລ້ວຮູ້ແລ້ວມັນບໍ່ດີ ມັນກໍເລີຍບໍ່ໄປແມ່ນບໍ່? ໂອ້ ໂດຍ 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 ນະ ອັນນີ້ຄືເຮົາຮູ້ແລ້ວເນາະວ່າມັນເປັນແນວໃດເນາະ ການໄປເນາະ. ໜຶ່ງມາກໍອາດຈະມີຄົນເວົ້າໃຫ້ເຮົາ ສອງມາກໍຮູ້ດ້ວຍຕົນເອງເນາະວ່າເປັນແນວໃດ. ສິ້ນເປືອງຫຼັກໆເລີຍນ້ອງຫຼ້າເນາະ. ເລື່ອງເງິນນີ້ ໃຜເວົ້າເລື່ອງເງິນນີ້. ໂອ້ ແຕ່ຄືນ້ອງນີ້ເນາະ ຄືນ້ອງນີ້ເປັນ ເອີ້ນວ່າເປັນສາວກຳລັງຂຶ້ນນີ້ ແບບວ່າ ຖ້າແບບຜູ້ໃຫຍ່ບໍ່ ຫຼືວ່າຄົນທີ່ມັກນ້ອງຫັ້ນນະ ເພິ່ນຢາກມາຫານ້ອງຢູ່ເຮືອນຢູ່ຊານຈັ່ງຊີ້ນະ ເປີດທາງໃຫ້ເພິ່ນມາຢູ່ບໍ່? ມາໄດ້ ມາໄດ້ແມ່ນບໍ່? ໂດຍ ຍິນດີຕ້ອນຮັບເນາະ. ມາເບິ່ງ ມາທາບທາມ ແລ້ວກໍມາເບິ່ງຕົວຈິງນ້ອງເນາະ ແລ້ວກໍນ້ອງກໍຊິໄດ້ຮູ້ໄດ້ເຫັນເພິ່ນນຳວ່າ ແບບນີ້ນ້ອງມັກໄດ້ບໍ່ ນ້ອງຄຸຍໄດ້ບໍ່ເນາະ ນ້ອງຫຼ້າເນາະ. ໂດຍ ຊ່ວງນີ້ຈັ່ງໃດ ການເປີດໃຈແນ່ນອນນີ້ ຄົນຄຸຍແບບຜູ້ບ່າວຕ້ອງເຂົ້າມາຫາຫຼາຍເດ້ນ້ອງຫຼ້າ. ນ້ອງກໍພໍມີເວລາຄຸຍໂທລະສັບຢູ່ບໍ່ຊ່ວງນີ້? ມີ. ໜັງສືອ່ານໄດ້ຂຽນເປັນເບິດແມ່ນບໍ່? ໂດຍ ພາສາໄທຍັງໄດ້ເບິດ. ຈົບ ມ.3 ໄດ້ນ້ອງວ່າເນາະ ຈົບ ມ.3 ແລ້ວກະໄດ້ພາສາໄທ ຖືວ່າເກັ່ງເນາະ ທັງໆທີ່ແບບວ່າຍັງບໍ່ເຄີຍລົງໄທຈັກເທື່ອ. ໃກ້ສຸດຢູ່ໃນລາວນີ້ນ້ອງເຄີຍໄປໃສ? ວຽງຈັນ. ວຽງຈັນ ໄປທ່ຽວບໍ່ ຫຼືໄປທຳງານ? ໄປຫຼິ້ນ. ໄປຫຼິ້ນ ມີພີ່ນ້ອງຢູ່ພຸ້ນບໍ່ ຫຼືວ່າຕັ້ງໄປທ່ຽວຫຍັງນີ້? ໄປຫາເອື້ອຍ. ໂອ້ ໄປຫຼິ້ນນຳເອື້ອຍ. ໂດຍ ແລ້ວມື້ໃດນ້ອງກະວ່າຊິໄດ້ໄປສະໝັກງານຢູ່ໂຮງງານຕັດຫຍິບນີ້? ຍັງບໍ່ຮູ້. ການໄປສະໝັກນີ້ມັນຕ້ອງມີຫຍັງແດ່ບໍ່ນ້ອງຫຼ້າ? ມີສຳມະໂນຄົວ. ສຳມະໂນ ຄ່າໃຊ້ຈ່າຍຍັງມີບໍ່? ບໍ່. ບໍ່ມີເນາະ ມີແຕ່ໄປສະໝັກຊື່ໆເນາະ. ໂດຍ ຮູ້ລາຍລະອຽດເປັນແນວໃດເຮັດງານຕັດຫຍິບນີ້? ການກິນການຫຍັງນີ້? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ມີໝູ່ໄປເຮັດແລ້ວບໍ່? ຍັງ. ຍັງບໍ່ມີໃຜໄປເລີຍ. ສະແດງວ່າຊິໄປລອງດ້ວຍຕົນເອງເລີຍບໍ່ນີ້? ຈັ່ງໃດກໍສູ້ໆເນາະ. ຖ້າວ່າໄປສຳພາດກໍຂໍໃຫ້ຜ່ານງານນ້ອງຫຼ້າເນາະ ຊິໄດ້ມີງານຄືນ້ອງວ່າແຫຼະ ຫາເງິນລ້ຽງພໍ່ລ້ຽງແມ່ກ່ອນຕອນນີ້ເນາະ. ຄືນ້ອງນີ້ແຫຼະ ແບບວ່າອາຍຸ 17 ປີ ແຕ່ຖ້າແບບວ່າຄືນ້ອງວ່າອາຍຸເທົ່າໃດກໍ 50 ປີເນາະ ນ້ອງຈຳກັດໄວ້ເນາະ. ນ້ອງຊິເອົາໄດ້ແທ້ຫຼືບໍ່? ແທ້. ນ້ອງເຄີຍເຫັນແລ້ວຄົນອາຍຸ 50 ປີ? ເຄີຍ. ກະເວົ້າງ່າຍໆ ກໍຄືກະເຖົ້າພໍສົມຄວນນ້ອງຫຼ້າເນາະ. ອາຍຸ 50 ປີ ຜູ້ນ້ອງນີ້ອາຍຸ 17 ປີ. ໂອ້ ໝັ້ນໃຈ 100% ເນາະ ວ່າເອົາໄດ້ແທ້. ລະຫວ່າງຄົນຕະຫຼົກໂຣແມນຕິກກັບເວົ້າຫົວມ່ວນນີ້ ນ້ອງມັກແບບໃດນ້ອງຫຼ້າ? ເວົ້າຫົວມ່ວນ. ເວົ້າຫົວມ່ວນ ແມ່ນເຮັດໃຫ້ເຮົາແບບມີອາລົມເນາະ. ເວົ້າແລ້ວໃຫ້ເຮົາມີຄວາມສຸກເນາະ ຈະບໍ່ໄດ້ຄຽດນ້ອງຫຼ້າເນາະ. ຊ່ວງນີ້ກໍ ຕອນນີ້ກໍຖືວ່າ ຖ້າວ່າມີສຽງລົບກວນກໍຢາກແຈ້ງວ່າ ຕອນນີ້ຝົນຕົກນ້ອງຫຼ້າເນາະ. ເພາະວ່ານ້ອງປຸກກີ້ເພິ່ນມາພ້ອມກັບສາຍຝົນໄດ້ໃນຄວາມໂສດຫັ້ນນະ ເນື່ອງຈາກວ່າໂສດມາ 2 ປີແລ້ວເນາະນ້ອງຫຼ້າເນາະ. ຂໍ້ມູນທາງຕິດຕໍ່ຂອງນ້ອງນີ້ມີຫຍັງແດ່ຕອນນີ້ນະ? ມີແຕ່ເຟສ. ໂອ້ ລາຍເດ້ນ້ອງຫຼ້າ? ບໍ່ມີບໍ? ຫຼິ້ນບໍ່ເປັນບໍ ຫຼືວ່າແນວໃດ? ບໍ່ມີ. ແຕ່ວ່າໂທລະສັບມັນສະໝັກມາຫຼິ້ນໄດ້ຢູ່ບໍ? ເພາະວ່າຫຼັກໆເນາະ ການທີ່ເຮົາອອກມາຫາຄູ່ແບບບໍ່ໄດ້ຈຳກັດນີ້ ເພາະວ່າສ່ວນຫຼາຍມັນກະຈະມາທາງລາຍ. ມັນໂຫຼດບໍ່ໄດ້. ເປັນຫຍັງນ້ອງຫຼ້າ? ເປັນເພາະຫຍັງ? ມັນເປັນນຳໄອດີ. ເປັນນຳໄອດີ. ໂອ້ ເຄີຍໄປໃຫ້ຮ້ານລາວເຮັດໃຫ້ແຫຼະ? ເພາະວ່າມັນບໍ່ມີໄອດີປ່ຽນ. ບໍ່ມີໄອດີ ເຮັດໃຫ້ບໍ່ໄດ້ແມ່ນບໍ່? ໂດຍ. ໂອ້ ກໍຖືວ່າໄດ້ແຕ່ເຟສເນາະ. ຜູ້ບ່າວທາງລາຍກໍຕ້ອງທຳໃຈ ຫຼືໄມ່ກໍສະໝັກເຟສມາຫຼິ້ນເນາະ. ນ້ອງເພິ່ນກໍຊ່ວງນີ້ກໍເພາະວ່າແຫຼະ ເພິ່ນເປີດໃຈໃໝ່ໆ ຍັງບໍ່ທັນມີຄູ່ ກໍພ້ອມຄຸຍສະເໝີນ້ອງຫຼ້າເນາະ. ທຸກຄົນ ເວລານີ້ກໍຝົນຕົກແລ້ວທຸກຄົນເດີ. ນ້ອງກິນເຂົ້າທ່ຽງແລ້ວບໍ່ນີ້? ຍັງ. ຢາກເຂົ້າແລ້ວບໍ່ຕອນນີ້ເນາະ? ຍັງບໍ່ຢາກ. ຍັງບໍ່ຢາກ. ປົກກະຕິກໍກິນເຂົ້າທ່ຽງຢູ່ບໍ່? ເອີຍ ຝົນຕົກແລ້ວທຸກຄົນ ບາດນີ້ຝົນກໍມາຂັດຈັງຫວະເລີຍເນາະ. ຈັ່ງໃດທຸກຄົນ ພີ່ນ້ອງເພິ່ນກໍຊິໄດ້ຍິນສຽງຢູ່ບໍ່ບາດນີ້ເນາະ? ທາງນ້ອງປຸກກີ້ເນາະ ໃນມື້ນີ້ເພິ່ນອອກມາເປີດໃຈຫາຄູ່ຈຳກັດ ອາຍຸ 50 ປີລົງມາເນາະ. ປະເທດໃດນ້ອງຫຼ້າ ຈຳກັດຢູ່ບໍ່? ແບບຜູ້ບ່າວລາວ ຜູ້ບ່າວໄທ ຜູ້ບ່າວຈັ່ງຊີ້ນະ ໄດ້ເບິດບໍ່? ໄດ້ເບິດ. ເອົາ ທຸກຄົນເນາະ ກະຊິບໍ່ເວົ້າຫຼາຍແຍ່ຫ່າງທຸກຄົນເນາະ. ຕອນນີ້ຝົນມັນຕົກແຮງເນາະ ມັນກະອາດຈະໄດ້ຍິນສຽງລົບກວນ ທາງບ່າວສັດເອງກະຊິໄດ້ຂໍຈົບຄລິບໄປກ່ອນທຸກຄົນເນາະ. ຖ້າມີເລື່ອງລາວອີ່ຫຍັງທີ່ໜຸ່ມໆຄາໃຈກະທັກທາຍເຂົ້າມາຫານ້ອງເພິ່ນໄດ້ເນາະ. ສຳລັບມື້ນີ້ທາງບ່າວສັດກະຊິໄດ້ຂໍປິດຄລິບກ່ອນທຸກຄົນ ໄວ້ພໍ້ກັນໃນມື້ໜ້າເດີ. ສະບາຍດີນ້ອງຫຼ້າ ສະບາຍດີ. ໂດຍ ສະບາຍດີ.